ສຸເຈົ້າກໍຄືໄປລາວແຕ່ລະເທື່ອນີ້ ບໍ່ຮູ້ວ່າຜູ້ໃດໄປເພື່ອອີ່ຫຍັງ ແຕ່ວ່າຂ້ອຍນີ້ກໍຄືໄປເພື່ອກິນຢ່າງດຽວ ເພື່ອກິນທັງທຣິບເລີຍແຫຼະ. ທຣິບນີ້ກໍຄືກິນໝົດມື້ ເຊື່ອບໍ່ ຂ້າມໄປຝັ່ງລາວວຽງຈັນກໍຄືກິນຕັ້ງແຕ່ເຝີ. ເອື້ອຍໄປນຳກັນລາວຈົນແປກໃຈວ່າບໍ່ກິນເຂົ້າຢູ່ແລ້ວແນວໃດ ກໍຄືກິນເຝີ ມັນກໍຢູ່ໄດ້ ແຕ່ວ່າຂ້ອຍກໍມັກກິນເຝີອີ່ຫຼີນະ ກໍເລີຍ ຈັ່ງໃດກໍໄດ້ໄປ ແລ້ວກໍຊິກິນໃຫ້ມັນເຕັມທີ່ໂລດນາ. ມື້ນີ້ກໍຄືກິນຕັ້ງແຕ່ເຝີໝົດມື້ ເອື້ອຍຂ້ອຍກໍຄືກິນສຽບເອັນແໝ ສຽບເອັນກໍແຊບໃດ໋. ຫັ້ນລະ ໄປລາວທັນທີກໍເລີຍຊິກິນອີ່ຫຍັງໃຫ້ມັນອີ່ມໆໄວ້ກ່ອນຫັ້ນນະ. ອັນນີ້ກໍຄືແຊບ ແຖມຍັງໄດ້ແຈ່ວ ແລ້ວກໍໄດ້ຜັກມາພ້ອມເດີ ໄດ້ບັກພິກມານຳ. ທີ່ສຳຄັນເລີຍກໍຄືໄດ້ຜັກເກືອບເປັນຕະກ້າຫັ້ນນະ ເວລາກິນເຝີ. ທີ່ສຳຄັນກໍຄືກິນກັບກະປິ ໝາກຖົ່ວ ແບບກິນແບບນີ້ນະ ມັນແຊບອີ່ຫຼີ ຂ້ອຍລະມັກໆ. ບໍ່ກິນເຝີກໍກິນເຂົ້າປຽກແບບນີ້ຫັ້ນນະ. ອີກຢ່າງກໍຄືຕອນເມືອບ້ານຊ່ວງສົງການ 10 ກວ່າມື້ ກໍຄືແທບຈະບໍ່ໄດ້ກິນເຂົ້າ ກິນແຕ່ເສັ້ນຢ່າງດຽວຫັ້ນແຫຼະ. ອີກຢ່າງກໍຄືປ້າອາກໍຄືເປີດຮ້ານຂາຍເຝີ ຂາຍເຂົ້າປຽກແບບນີ້ ແຮ່ງມັກໄປໃຫຍ່ເລີຍ. ເພາະວ່າຢູ່ເຮືອນບໍ່ມີຜູ້ໃດແຕ່ງກິນເລີຍ ພາກັນກິນແຕ່ແນວອື່ນ ແນວຊື້ມາໄວ້ຈັ່ງຊີ້ນະ. ນີ້ໃຫ້ເບິ່ງຜັກເພິ່ນກໍຄືໃຫ້ບັກຫຼາຍ ຂ້ອຍຍັງກິນບໍ່ໝົດຊ້ຳ ມັນຫຼາຍໂພດ.